ນີ້ແຫຼະ ພໍ່ອອກແມ່ອອກເອີຍ ຫຼັງຈາກທີ່ພະອາຈານໄດ້ຮັບກິດນິມົກນິມົນ ຫຼືວ່າໄດ້ໄປບ່ອນນັ້ນບ່ອນນີ້ ປັດຈຸປັດໄຈທີ່ໄດ້ມາກໍ ໜຶ່ງກໍຢ່າງທີ່ພະອາຈານຕັ້ງໃຈໄວ້ ພະອາຈານກໍຊິໄດ້ເອົາມາຊ່ວຍເຫຼືອຄົນທີ່ລຳບາກກວ່າເຮົາ ເນຍ ຢ່າງນີ້ນະ ໄດ້ເອົາມາລ້ຽງເຂົ້າ ເອົາມາເປັນທຶນປັດຈຸປັດໄຈ ສົ່ງກຳລັງໃຈໃຫ້ຄົນທີ່ລຳບາກກວ່າເຮົາ ກໍຄືຈັ່ງຊີ້ແຫຼະ ເວົ້າບໍ່ອອກ ລຳບາກຈັ່ງໃດ ເຈົ້າເບິ່ງເອົາກັນລະກັນເນາະ. ແມ່ນໆໆ ເຂົາເອີ້ນເຈົ້າ. ອັນນີ້ມີຊີ້ນແດ່ເດີລູກເດີ ມີຊີ້ນມີເຂົ້າເດີລູກເດີ ເອົາມາລະ ໄດ້ ມີຊີ້ນກັບເຂົ້າເດີລູກເດີ. ລູກກໍຈະເອົາຫວາ ເອົາຄົນອັນເນາະ ເອົາບໍ່ລູກ ມີຊີ້ນກັບເຂົ້າລູກ ເອົາບໍ່? ຈະໄປກິນຕອນແລງດີກວ່າ. ເອີ ກິນຕອນແລງກໍໄດ້.